ດັ່ງນັ້ນ ໂຈ້ລາວກໍປົກປ້ອງສິດທິມະນຸດ ອາດຈະແມ່ນ ແຕ່ມັນໄປແຕະຕ້ອງເຂົາ ແຕະຕ້ອງເຂົາ. ແຕ່ວ່າອັນນັ້ນກໍບໍ່ເປັນຄວາມຜິດເດ້ໂຈ້ ບໍ່ເປັນຄວາມຜິດ ແຊກໍແຊໄດ້. ແຕ່ວ່ານາງໝວຍມານີ້ ມັນຕ້ອງລົມກັບເຈ້ນາງ ເຈົ້າຕ້ອງໄປເບິ່ງໂລດ ບໍ່ຕ້ອງຍາກ. ເຈ້ນາງຕ້ອງໃຫ້ທີ່ປຶກສາເບິດທຸກຢ່າງ. ອີໝວຍນີ້ໄດ້ຮັບການປຶກສາຈາກເຈ້ນາງ ເຈ້ນາງກໍຕ້ອງໄປຟັງປຶກສາຜູ້ໃຫຍ່ອີກຜູ້ໜຶ່ງອີກ ແລ້ວກໍໄປປຶກສາຕຳຫຼວດອີກ. ຕຳຫຼວດທີ່ເປັນມືຂອງເຈ້ນາງນັ້ນ ເປັນຄົນແກວທັງນັ້ນ. ແກວກັບແກວມັນກໍເວົ້າໄດ້ກັນຫັ້ນແຫຼະນະ ຕ້ອງເຂົ້າໃຈເດີ. ພວກນີ້ມັນບໍ່ແມ່ນລາວ 100% ໃດ໋ ຂ້ອຍນີ້ບໍ່ແມ່ນລາວ 100% ໃດ໋ ເຈົ້າເບິ່ງຄັກໆເດີ. ພີ່ນ້ອງຕ້ອງເບິ່ງເດີ. ຄົນນະມັນລາຍໃນໃດ໋ ເສືອນະມັນລາຍນອກໃດ໋. ຄົນຕິດຄຸກ ເຈົ້າຕ້ອງເຂົ້າໃຈເດ້ 5 ປີຢູ່ໃນຄຸກ ເຂົາກໍໃຊ້ໄດ້. ທ່ານເຫັນແລ້ວບໍ່ ມີຄົນຄົນໜຶ່ງອອກມາຈາກຄຸກ ຕິດຄຸກ 5 ປີຢູ່ລາວ ມາແລ້ວມາຫຼອກຂ້າພະເຈົ້າໄປເຮັດການປະທ້ວງຫັ້ນນະ ຂ້າພະເຈົ້າກໍຍັງຫຼົງເຊື່ອເດ້. ບາດແລ້ວມັນຊິມ້ຽນຄາບຂ້າພະເຈົ້າກັບພວກທີ່ໄປປະທ້ວງ ຕາດຕິໂຕ ຂ້າພະເຈົ້າໄຫວທັນຊື່ໆໄດ໋ພີ່ນ້ອງ. ມັນຕິດຄຸກ 5 ປີ ມັນກິນສະບາຍຢູ່ສະບາຍໃນຄຸກ ຂໍເງິນ 3000 ໄປຈ່າຍຕຳຫຼວດ ມັນວ່າພຸ້ນນາ ເພື່ອລ້ຽງຕຳຫຼວດ ເພື່ອໃຫ້ຕຳຫຼວດເຮັດວຽກໃຫ້ ມັນວ່າ. ປາດຕິໂທ ມັນພິລຶກອີ່ຫຼີໄດ໋ ການຕົວະຂອງຄົນນີ້ນະ. ຂ້າພະເຈົ້າເຄີຍຊ່ອຍ ເຄີຍຊ່ອຍບອກສະຖານທູດວ່າ ກັກຢູ່ໃສ ຂັງຢູ່ໃສ ຂ້າພະເຈົ້າບອກເບິດ. ທູດຈັກໄປຮອດຫັ້ນ ຈັກໄປເຫັນ ແຕ່ວ່າມັນບໍ່ຮູ້ຈັກບຸນຄຸນຕົວນັ້ນໄດ໋ພີ່ນ້ອງເນາະ. ເຂົາບໍ່ໄດ້ຮູ້ຈັກບຸນຄຸນຕົວນັ້ນເດີ. ເຂົາບໍ່ຮູ້ ເຂົາບໍ່ຮູ້ວ່າເຮົາຊ່ອຍເຂົາໄດ໋. ເຮົາຊ່ອຍກໍຊ່ອຍຟຣີຊື່ໆ. ໂຈເຊັບບໍ່ແມ່ນນັກການເມືອງ, ນັກຕໍ່ສູ້ເພື່ອປະຊາທິປະໄຕທີ່ແທ້ຈິງ, ບໍ່ແມ່ນນັກທິດສະດີ ມີຄວາມຮູ້ຫຍັງ, ເປັນພຽງນັກສືບຂອງ CIA ເພື່ອກໍ່ຄວາມລັບ ແລະ ວິຈານລັດຖະບານລາວເທົ່ານັ້ນ. ເມື່ອເສຍລັບ CIA ກໍຊ່ວຍ. ໂອ້ ບໍ່ເຖິງຂັ້ນເປັນ CIA ດອກເດີ. ບໍ່ເຖິງຂັ້ນ ອັນນີ້ນະ ບໍ່ແມ່ນເດີ. ອາເມລິກາເຂົາບໍ່ໃຊ້ຄົນໂລໂລເລເລເປັນ CIA ເດີ ຊິບອກໃຫ້ເດີ ຄວາມຈິງ ບໍ່ແມ່ນ. ໂຈເຊັບເປັນເດັກນ້ອຍທີ່ວ່າມັນໄດ້ພາດໄປແລ້ວ ມັນກໍຕ້ອງອອກມາເນາະ. ນັ້ນແຫຼະ ທ່ານເຄຊີ ຖືກຕ້ອງ. ໂອເຄ ທ່ານເຂົ້າໃຈດີຢູ່ບາງອັນ. ດັ່ງນັ້ນ ຄັນມັນເວົ້າແບບນັ້ນນະ ມັນບໍ່ບັງຕົວເອງໄວ້ບໍ? ມັນກໍມີແນວບັງຕົວເອງໄວ້ເນາະ. ແມ່ນແລ້ວ ເຮັດແນວໃດມັນຈະອອກມານອກໄດ້ລະ? ເຂົາຮ່ວມມືກັນຕົວະ. ເຂົາວາງແຜນກັນມາຢ່າງໜ້ອຍ 8 ເດືອນ. ຂ້າພະເຈົ້າໄປຕິດຕາມການໂອ້ລົມ ຂ້າພະເຈົ້າສັງເກດອອກເບິດ, ບໍ່ແມ່ນວ່າຜູ້ໃດມາລາຍງານຂ້າພະເຈົ້າເດີ. ຂ້າພະເຈົ້າຕິດຕາມການເຄື່ອນໄຫວຂອງເຈ້ນາງ, ເຈ້ໝວຍ ແລະ ແຟນຂອງມັນ. ມັນມີການຕິດຕໍ່ວ່າຊິມາຫາແຟນໃດ໋ພີ່ນ້ອງ, ມັນເປີດເຜີຍຕັ້ງຢູ່ລາວພຸ້ນ. ແຟນມັນເປັນຄົນແກວຮາໂນ້ຍ, ຄົນແກວແຕ່ມາຢູ່ລາວ, ທ່ຽວໄປທ່ຽວມາ, ເຮັດວຽກໃຫ້ລັດຖະບານລາວ, ເຮັດວຽກລັດຖະບານແກວ, ຫາປາບຄົນລາວໃດ໋ພີ່ນ້ອງ. ຫ້ານັ້ນແຫຼະ, ຫ້າຄົນນັ້ນແຫຼະ. ສີ່ຄົນທີ່ເປັນຄົນທີ່ວ່າຢູ່ໃນຫັ້ນ, ໜຶ່ງຄົນແມ່ນເປັນຄົນທີ່ລົງມືເນາະ. ນັ້ນແຫຼະ ຖືກຕ້ອງທ່ານເດືອນ. ຂ້າພະເຈົ້າລົງໄປໃນແຟ້ມໃນໜ້າປົກຫັ້ນ ກໍເບິ່ງເອົາໂລດແຫຼະ. ນັ້ນແຫຼະ ຟັນທົງຕັ້ງແຕ່ນາທີທຳອິດເນາະ. ຂ້າພະເຈົ້າຟັນທົງແຕ່ນາທີທຳອິດພຸ້ນ. ບໍ່ແມ່ນຂ້າພະເຈົ້າມາເວົ້າດຽວນີ້ເດ້ທ່ານ. ຂ້າພະເຈົ້າເວົ້າໄປໄດ້ສາມມື້ແລ້ວ. BC ຈຶ່ງອອກມາເວົ້າຄວາມຈິງໜ້ອຍໜຶ່ງ ເຜີຍໆໜ້ອຍໜຶ່ງ ແຕ່ BC ບໍ່ກ້າເຜີຍຫຼາຍ ເພາະວ່າເປັນໝູ່ກັບນາຍໂຈ້. ນາງ BC Channel ຫັ້ນນະ ເປັນໝູ່ກັບນາຍໂຈເຊບ ບໍ່ກ້າເວົ້າເກີນ ຄັນເວົ້າໄປກໍຢ້ານຜິດໃຈກັນກັບໂຈເຊບ. ເຈິກ ສິລາເພັດ ຖາມວ່າ ນາຍົກໄທ ອຸ້ງອິງ ດ້ວຍເຫດໃດລາອອກ? ມັນໄປບໍ່ໄດ້ແລ້ວກໍລາຕົວະ. ຄັນລາອອກແລ້ວກໍໄດ້ເລືອກຕັ້ງໃໝ່ຕົວະ. ນາງບີບໍ່ກ້າເວົ້າຊື່ນາງໝວຍ ຢ້ານຜິດໃຈ. ເຂົາບໍ່ກ້າດອກ ເຂົາເປັນໝູ່ກັນ. ຂ້າພະເຈົ້າຕິດຕາມ ບໍ່ແມ່ນແຕ່ວ່າບໍ່ຮູ້ຊື່ເດ້ ຂ້າພະເຈົ້າຊິເອົາຮູບນາງໝວຍລົງຈັກໜ່ອຍ ຂ້າພະເຈົ້າໄປຊອກຮູບນາງໝວຍ. ຂ້າພະເຈົ້າຈະບອກວ່ານາງໝວຍວາງແຜນມາກັບແຟນແລ້ວ. ບໍ່ແມ່ນບໍ່ໄດ້ວາງແຜນເດ້ ວາງແຜນມາຄັກແນ່ ວ່າຊິຫຼອກໂຈ້ແນວໃດໃຫ້ມັນອອກມາ, ຈະຫຼອກໂຈເຊບມາຕິດຕາໜ່າງແນວໃດ. ວາງແຜນກັນມາຄັກແນ່ພີ່ນ້ອງ. ນາງໝວຍເປັນ complice ພາສາຝຣັ່ງເສດເຂົາວ່າ complice ເປັນຜູ້ວາງແຜນ. ຄົນວາງແຜນກັບຄົນລົງມືກໍໂທດໜັກທໍ່ກັນເດ້ພີ່ນ້ອງ. ຄົນວາງມືກັບຄົນວາງແຜນ ບາງເທື່ອຄົນວາງແຜນນັ້ນໜັກກວ່າຄົນທີ່ລົງມືຊ້ຳ. ສານຕັດສິນນີ້ ຄົນວາງແຜນນີ້ໜັກກວ່າ. ເຫັນບໍ່? ນີ້ແຫຼະພີ່ນ້ອງ ອີໝວຍ ພໍ່ມັນເປັນຄົນຫວຽດນາມ ແມ່ມັນເປັນຄົນລາວ ບ້ານສະເຫຼົາ ເມືອງໂພນທອງ. ມັນກໍຟັງພໍ່ມັນນັ້ນແຫຼະ ມັນກໍໄດ້ເຊື່ອພໍ່ມັນນັ້ນແຫຼະ ໃຫ້ຕ້ອງເຂົ້າໃຈ. ມັນບໍ່ແມ່ນເວົ້ານົກຕໍ່ຄືລາວໃດ໋ ເຂົາເວົ້າວ່າຜູ້ສົມຮູ້ຮ່ວມຄິດໃດ໋ ຄວາມຮູ້ມືສອງ. ຄົນຜູ້ສົມຮູ້ຮ່ວມຄິດນີ້ນະ ຄົນວາງແຜນນີ້ໜັກໃດ໋ ໂທດນັ້ນ. ເຈົ້າຢ່າລືມໃດ໋ ວາງແຜນໃຫ້ໂຈ້ໄປຕິດຕາໜ່າງນີ້ແມ່ນຄົນວາງແຜນ. ຄົນວາງແຜນເຂົາບໍ່ຮ້ອງນົກຕໍ່ໃດ໋ ເຂົາຮ້ອງວ່າຜູ້ອອກກົນອຸບາຍໃດ໋. ແມ່ນ ເຂົາບໍ່ຢາກເວົ້າຄວາມຈິງດອກ. ຄົນລາວເປັນຄົນບິດເບືອນ ເປັນຄົນ hypocrite ສ່ວນໃຫຍ່ ປາກຢ່າງໃຈຢ່າງ. ລຸງພໍ້ມາເບິດແລ້ວ ພໍ້ທຸກຊະນິດ. ຄັນຜົນປະໂຫຍດມັນແລ່ນໄປຫາໂລດ. ຜູ້ໃດຊິວ່າຄົນລາວນີ້ເປັນຄົນດີເບິດນະ ຂ້າພະເຈົ້າບໍ່ໄດ້ເຊື່ອ ຂ້າພະເຈົ້າບໍ່ໄດ້ເຊື່ອ. ຄົນລາວນັ້ນນະ ຫັກຫຼັງກັນໄດ້ ພີ່ນ້ອງຢັນຫົວຢັນຕີນກັນກໍຍັງຫັກຫຼັງກັນໄດ້. ອັນນີ້ບໍ່ແມ່ນວັດທະນະທຳທີ່ດີໃດ໋ ຕ້ອງປ່ຽນແປງໃດ໋ ອັນນີ້ໃດ໋ ຕ້ອງຈິງໃຈໃດ໋. ຂ້າພະເຈົ້າຕ້ອງການຄົນຈິງໃຈເດີພີ່ນ້ອງເດີ. ເຮົາຊິໄປເວົ້າວ່ານົກຕໍ່ ນົກຕໍ່ນະ ພາສາລາວເວົ້ານົກຕໍ່ນັ້ນນະ. ນົກຕໍ່ມັນບໍ່ແມ່ນມັນຊິໂງ່ເດ້ ກ່ອນມັນເປັນນົກຕໍ່ນະ ມັນຮູ້ຈັກເລື່ອງເບິດ ຮູ້ຈັກແຜນເບິດ ມັນຈັ່ງລັບເດ້. ຕ້ອງເຂົ້າໃຈວ່າຄົນທີ່ລັບ ລັບມານັ້ນນະ ຮູ້ເໝິດ. ເຈົ້າຊິວ່າເຈົ້າ innocent ຂ້ອຍບໍ່ຮູ້ ເປັນໄປບໍ່ໄດ້. ເຂົາວາງແຜນກັນມາ 8 ເດືອນແລ້ວພີ່ນ້ອງ ຢ່າງໜ້ອຍ 8 ເດືອນ. ກ່ອນເຈ້ນາງຊິມານີ້ ກ່ອນເຈ້ໝວຍຊິມານີ້ນະ ຂ້າພະເຈົ້າໄປຕິດຕາມເຟສເຂົາໜ້ອຍໜຶ່ງ. ເຈ້ໝວຍກໍອອກຄລິບເວົ້າວ່າ ຊິໄດ້ໄປຕ່າງປະເທດ ຊິໄດ້ໄປຝຣັ່ງເສດ. ນີ້ ເຫັນບໍ່ລະພີ່ນ້ອງ? ມັນຕ້ອງເປັນຈັ່ງຊີ້. ຄົນດີມີຫຼາຍບໍ່? ຄົນຊື່ມີຫຼາຍບໍ່? ມີ. ຄົນລາວກໍໄດ້. ບາງເທື່ອໜັກກວ່າຊ້ຳ ຮັບໂທດໜັກກວ່າຊ້ຳ. ເຈົ້າເປັນຄົນວາງແຜນເນາະ. ການວາງແຜນຄາດຕະກຳຄົນນີ້ນະ ຄົນຈ້າງຄົນນີ້ນະ ຕິດຄຸກໜັກໃດ໋ພີ່ນ້ອງ. ມັນສ່ຽມສອນຄົນເປັນແບບນັ້ນແຫຼະ. ດັ່ງນັ້ນ ເຊື່ອໃຈບໍ່ໄດ້ພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າກໍມີແຕ່ເຕືອນໂຈ້ເທົ່ານັ້ນແຫຼະ. ຖ້າໂຈ້ຢາກມີຊີວິດຕໍ່ໄປ ຢາກເປັນນັກສູ້ຕໍ່ໄປ, ໂຈ້ຕ້ອງຟັງເລື່ອງ, ຟັງເຫດຟັງຜົນ, ຢ່າໄປປົກປ້ອງມັນເດັດຂາດ. ເຂົາຈັບເປັນໂຕສົງໄສແລ້ວ ເຈົ້າພັດຊິໄປ ອັນນ່າ ແອງ discriminate ມັນອອກໄປ ກັນບໍ່ໃຫ້ເປັນພະຍານ. ຄັນເຈົ້າໄປຮັບຮູ້ວ່ານາງໝວຍບໍ່ໄດ້ກ່ຽວຂ້ອງ ເສັດ ທ້າວໂຈ້ ເສັດ. ພີ່ນ້ອງເດີ ອັນນີ້ຢູ່ກັບປາກທ້າວໂຈ້ເອງ ອັນນີ້ນະ. ປ່ອຍໃຫ້ເຈົ້າໜ້າທີ່ເຂົາເຮັດວຽກ ໃຫ້ການຕາມຄວາມເປັນຈິງ. ມັນເປັນເລື່ອງໃຫຍ່ເດ້ ນີ້ມັນເປັນເລື່ອງໃຫຍ່ເດ້ ມັນເປັນເລື່ອງໃຫຍ່ເດີ. ເອົາລະ ເອົາຈົບໄວ້ເທົ່ານີ້ກ່ອນເນາະ ເພາະວ່າຊິໄປເລື່ອງອີຣານກ່ອນ. ຫຼົງງາມຂາເຂົາບໍ? ສະບາຍດີທຸກທ່ານເນາະ. ເອົາແຫຼະ ນາງບີຊີລາວກະຢ້ານ ລາວກະມາຢູ່ນຳຜົວຕ່າງປະເທດລາວ ລາວກະຢ້ານ ລາວກະເວົ້າໄປຕາມທີ່ວ່າລາວຮູ້ນັ້ນແຫຼະເນາະ. ນາງບີຊີກໍບໍ່ໄດ້ຫຍັງ ລາວກໍຕອບໂຕ້ຕາມ FC ຄອມເມັນມາ ລາວກໍຕອບຄອມເມັນເນາະ. ເຂົາບໍ່ໄດ້ແມ່ນນັກການບ້ານການເມືອງ ບໍ່ໄດ້ແມ່ນນັກສູ້ນັກອີ່ຫຍັງ ນັກເຄື່ອນໄຫວ ນັກຮຽກຮ້ອງ ອັນນີ້ເຂົ້າໃຈຢູ່ດອກເດີ ໃຫ້ຕ້ອງເບິ່ງກັນຄັກໆເດີ ຕ້ອງເບິ່ງກັນຄັກໆ. ນັກເຄື່ອນໄຫວ ນັກຮຽກຮ້ອງຫັ້ນນະ ບໍ່ແມ່ນນັກການເມືອງ ບໍ່ແມ່ນນັກປົກຄອງ ບໍ່ແມ່ນນັກ ອັນນັ້ນເດີ ພີ່ນ້ອງເດີ ບໍ່ແມ່ນນັກຕໍ່ຕ້ານໂດຍຕົງ ບໍ່ແມ່ນ. ຮັບສາລະພາບນັ້ນແຫຼະ ແຕ່ຄັນຮັບສາລະພາບກໍຮັບສາລະພາບແຕ່ທຳອິດພຸ້ນ ຮັບສາລະພາບແຕ່ທຳອິດພຸ້ນ. ຂ້າພະເຈົ້າວ່າເປັນໄປໄດ້ເນາະ ທຣຳກັບນາຕານຍາຮູນີ້ບໍ່ມີທາງເລືອກ ເພາະມັນຕົກໃນກະຕາດຽວກັນ. ທຣຳນີ້ກໍມີສັດຕູຮອບດ້ານ ສັດຕູທາງການເມືອງພາຍໃນໃນປະເທດອາເມລິກາກໍມີ ສັດຕູທາງນອກປະເທດກໍມີ. ທຣຳນີ້ມີສັດຕູຫຼາຍດ້ານ ເຮັດສົງຄາມຊະມັນຈັ່ງດັງໄປລະ. ທຣຳນີ້ຄືຊິຕັດສິນໃຈໄປທາງນີ້. ຄັນເຮັດສົງຄາມກັບອີຣານ ມັນກໍຕ້ອງໄດ້ຕໍ່ສູ້ກັບຣັດເຊຍ ຕ້ອງຂາດສະບັ້ນກັນກັບປູຕິນ. ດັ່ງນັ້ນ ທຣຳຕັດສິນໃຈນັ້ນ ແມ່ນບໍ່ຢາກຂາດສະບັ້ນກັບປູຕິນ ບໍ່ຢາກເປັນປໍລະປັກ ບໍ່ຢາກເປັນສັດຕູກັບໂຊວຽດ ເພາະວ່າໂຕເອງກໍມີລູກເຂີຍໂຊວຽດ ຜົວລູກສາວຄົນງາມໆເປັນຄົນໂຊວຽດ. ດັ່ງນັ້ນ ການຕັດສິນໃຈຂອງທຣຳຄາວນີ້ ໜຶ່ງ ກ່ຽວຂ້ອງກັບພວກຄົນອາເມລິກາໃນປະເທດ ສອງ ບັນຫາມັນວ່າ ຖ້າບໍ່ແກ້ ຝ່າຍຕາເວັນຕົກຈະເສຍ. ຄັ້ງນີ້ນະ ຖ້າບໍ່ຕັດໃຫ້ມັນຂາດ ຖ້າບໍ່ຈັດການໃຫ້ມັນສຳເລັດນະ ຍັງຈະໄປຄິດນັ້ນຄິດນີ້. ຝຣັ່ງເສດນີ້ຂວາງຢູ່ແລ້ວ ຝຣັ່ງເສດນີ້ຂວາງ ຂວາງຫຼາຍ ແຕ່ວ່າມາກຣົງນີ້ອາດຈະພ້ອມ ແຕ່ວ່າຝຣັ່ງເສດຂວາງ ນັກການເມືອງຝຣັ່ງເສດຂວາງ. ເຖົ້າຫົວຂາວເຄີຍອີ່ຫຍັງ ເຄີຍຂວາງອາເມລິກາເຮັດສົງຄາມໃນອີຣັກ ກໍຂວາງອີກ ອອກມາຂວາງເດ້. ແຕ່ຄືຊິຂວາງບໍ່ຢູ່ດອກ ຄັນທຣຳຕັດສິນໃຈກໍບໍ່ຢູ່. ດັ່ງນັ້ນ ສົງຄາມອີຣານກັບອິດສະຣາແອນນີ້ ເສຍປຽບກໍຄືກັນກັບວ່າ ອີຣານເສຍປຽບ. ດັ່ງນັ້ນ ອີຣານຈຳເປັນຕ້ອງຖິ້ມ ບ່ອນໃດຊິເຈັບ ບ່ອນໃດຊິຕາຍ ໂຮງພະຍາບານກະຢ່າ ຖະຫຼົ່ມໄປໂລດ ບໍ່ສົນ. ແຕ່ສຳລັບອີຣານ ແຕ່ສຳລັບອິດສະຣາແອນນີ້ ຍັງຖະຫຼົ່ມຄ້າຍທະຫານແມ່ນຫຍັງໄປຢູ່ ປົດຕຳຫຼວດໄປຢູ່. ແຕ່ຕໍ່ໄປກໍຈະແມ່ນເມືອງຫຼວງນັ້ນແຫຼະ. ໂດນັລ ທຣຳກໍບອກໃຫ້ປະຊາຊົນໜີແລ້ວເດ້. ດັ່ງນັ້ນ ປະຊາຊົນອີຣານຕອນນີ້ໜີກາງເວັນກາງຄືນ ໜີຢູ່ບໍ່ຢຸດບໍ່ເຊົາ ລົດເປັນຂະບວນຕິດເປັນແຖວ ໜີໄປໃສ? ໄປລີເບຍ ໜີໄປໃສ? ໜີໄປປາກິສຖານ ໜີໄປໃສ? ໜີໄປຢູ່ນອກເມືອງ.